ການນຳໃຊ້ ຫຼືວ່າການສັ່ງປຣິ້ນເອກະສານໃຫ້ມີຫົວຂໍ້ໃນທຸກໆໜ້າເນາະ ຢູ່ໃນ Microsoft Excel. ເຮົາມາເລີ່ມກັນເລີຍເນາະ. ອັນດັບທຳອິດໃຫ້ເພື່ອນໆເຂົ້າໄປທີ່ Microsoft Excel ເນາະ, ເປີດ Excel ຂຶ້ນມາ. ຫຼັງຈາກນັ້ນກໍໃຫ້ເພື່ອນໆພິມຫົວຂໍ້ຫຼັກໆທີ່ເຮົາຈະປຣິ້ນອອກມາເນາະ, ແຕ່ໜ້າທີສອງເຮົາກໍບໍ່ຈຳເປັນຕ້ອງຂຽນກໍໄດ້ ເພາະວ່າເຮົາຊິໃຊ້ເຕັກນິກໃນການປຣິ້ນແບບຄືລັກສະນະການປຣິ້ນໄທເທິນເນາະ, ປຣິ້ນຫົວຂໍ້ໃຫ້ມັນມີທຸກໜ້າ ສະແດງທຸກໜ້າ ບໍ່ຈຳເປັນຕ້ອງຂຽນຫຼາຍເທື່ອວ່າຊັ້ນສາເນາະ. ເຮົາມາເລີ່ມກັນເລີຍ. ອັນດັບທຳອິດໃຫ້ເພື່ອນໆເຂົ້າໄປທີ່ Page Layout ເນາະ, Page Layout. ຫຼັງຈາກນັ້ນເດ້ ເຮົາມາທີ່ Print Title ເນາະ, ຄລິກເຂົ້າ. ຫຼັງຈາກນັ້ນໃຫ້ມາເລືອກທີ່ Row to Repeat at Top ເນາະ, ເລືອກຕົວນີ້ ແລ້ວກໍມາຄລິກໃສ່ຫົວຂໍ້ເລື່ອງທີ່ເຮົາເລືອກ. ຫຼັງຈາກນັ້ນເຮົາກໍສັ່ງປຣິ້ນໄດ້ເລີຍ ຫຼືບໍ່ເຮົາກໍ Preview ເບິ່ງກ່ອນກໍໄດ້ເນາະ. ອັນນີ້ຄືຜົນລັບທີ່ມັນອອກມາ. ອັນນີ້ໜ້າທຳອິດ, ໜ້າທີສອງເດ້. ນີ້ ອັນນີ້ຄືໜ້າທີສອງ, ມັນຈະມີອັດຕະໂນມັດມາເອງເນາະ. ເຕັກນິກນີ້ກໍຄືເຕັກນິກງ່າຍໆໃນການສັ່ງປຣິ້ນໃຫ້ມີຫົວຂໍ້ເລື່ອງປາກົດຂຶ້ນທຸກໆໜ້າໃນເອກະສານຢູ່ໃນ Microsoft Excel ເນາະ. ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້ແລ້ວ. ຂອບໃຈສຳລັບທ່ານທີ່ຮັບຊົມຮັບຟັງ.